ໃສ່ຫຍັງແດ່ລະ? ກຸ້ງ ກຸ້ງ ຂາຍບໍ່ນີ້? ແມ່ນ ອັນຊິ ອັນ ຊິຂາຍ ອັນຊິໝົກ ໜຽວໆ. ເອີ ແມ່ລຸງໄປຫາກິນພີ່ນ້ອງເອີຍ. ປາດທິໂທ ປາເຄັງ ປາ ແຊບເຮີ້ຍ. ໂອ້ ຂາຍດີ ເອົາມາປີ້ງບໍ່ເຮີ້ຍ? ພໍປີ້ງບໍ່ເຮີ້ຍ? ໄປພໍປີ້ງບໍ່ຈັກ ປີ້ງກິນເຮີ້ຍ. ເອົາມາຂາຍ ຂາຍແນວໃດລະບາດນີ້ເຮີ້ຍ? ຫາແນວຂາຍ ຂາຍ ດີຊິຊື້ຊ່ອຍ. ເອົາມາເບິ່ງດູ ເອົາມືຈົກກ່ອນເດີ ຂະຫຼອຍຂະຫຼຽວກ່ອນ. ເອີ ພີ່ນ້ອງ ນີ້ເດ້ປາເຄັງ ພໍປີ້ງຢູ່ບໍ່ຈັກ ໂຕໃຫຍ່ຢູ່ໃດ໋ ຫັ້ນເດ້. ເອີ ນີ້ເລືອກເອົາໂຕໃຫຍ່ເຮີ້ຍ. ເອງຊິປົ່ນປາແດ່ມື້ແລງ ເອງຊື້ປາອັນ ມາສອນປາພີ່ນ້ອງເອີຍ ເພິ່ນດຸໆດອກ. ນີ້ ທັກທາຍຍາມແລງເດີ ສະບາຍດີພີ່ນ້ອງຍາມແລງ. ຕອນນີ້ເຮົາກຳລັງເຂົ້າຄົວ ຊິເຮັດຢູ່ເຮັດກິນພີ່ນ້ອງເອີຍ. ປາດ ທຸກຄົນເອີຍ ນີ້ ດຽວຊິຊື້ນຳສ່ຽວ ເດີນໄປເບິດມື້ເດີນີ້ເດີ ໄປເບິດມື້ ເຂົ້າຄ່ຳ ໄປເບິດມື້ເດີ ເບິດມື້ກໍໄດ້ຫຼາຍເດ້. ອັນນັ້ນປາໃນໜອງເຂົາເຈົ້າພີ່ນ້ອງເອີຍ ໜອງນະເຂົາເຈົ້າຈູບແລ້ວບໍ່ເຮີ້ຍ? ເຂົາເຈົ້າຈູບໜອງແລ້ວ ແລ້ວບາດນີ້ແບບວ່າປາເຂົາເຈົ້າເອົາບໍ່ເບິດຫັ້ນເດ້ທຸກຄົນ ເຂົາເຈົ້າເອົາບໍ່ເບິດ ເຂົາເຈົ້າເອົາບໍ່ເບິດແລ້ວບາດນີ້ ເຂົາເຈົ້າເອົາບໍ່ເບິດ. ລົງມາຕາວັນ ເອົາໂຕໃຫຍ່ ມັນກໍບໍ່ເຫັນຫຸງ ມັນກໍບໍ່ເຫັນ ມັນຕ້ອງເອົານ້ຳໃສ່ນ້ຳຄືເກົ່າ. ເອົາຊື້ຕາວັນ ຊື້ຕາວັນ ເອົານ້ຳອອກ ຈັບໄວ້ລູກ ຈັບໄວ້ລູກ. ຫາແນວມາປີ້ງ ປີ້ງມັນກິນແລງ. ວ້າຍ ເອົາໂລດ ໄປເກັບໃສ່ ເອີຍ ຕັ້ງນ້ຳ ເກັບໃສ່ ເກັບໃສ່ ບໍ່ ໃຫ້ແມ່ລຸງເກັບລູກ ເອົາໂຕໃຫຍ່ ເອົາໂຕເຮົາປີ້ງແຊບ ໃຫຍ່ ໃຫຍ່. ເອີ ຈະຂາຍ 20 ພັນ. ໂອ້ ມັນບໍ່ຢາກເຂົ້າຖົງເດ້. ໄປປີ້ງກິນ ປົ່ນປາແດ່ ປົ່ນປາແດ່ ປີ້ງອັນນັ້ນແດ່. ໄດ້ໜ້ອຍໜຶ່ງ ກຸ້ງໄດ້ໜ້ອຍໜຶ່ງ ໄດ້ອັນນັ້ນ ກະຢາກ ແຕ່ວ່າຄືຊິຂາຍບໍ່? ໜ້ອຍໜຶ່ງ ແມ່ໃຫຍ່ລາວຊິກິນ ລາວເລືອກໄວ້ຢ່າງດີ. ມັນບໍ່ຫຼາຍເດ້ແມ່ ເອົາປາເຄັງນີ້ແມ່ ມາປີ້ງກິນບໍ່? ປາເຄັງ ໄດ້ບໍ່ແມ່ ອີລູກອັນນັ້ນເນາະ ອ່ານໄດ້ກ່ອນນັ້ນ ໝາຍເດັກນ້ອຍເຮີ້ຍ ແມ່ກໍມາເບິ່ງ ລາວກໍໄດ້ຢູ່ ລາວກໍປານນີ້. ອ້າວ ຜູ້ເຖົ້າກັບເດັກນ້ອຍ ເພິ່ນຊິທໍ່ເດັກນ້ອຍ ສ້າງເວົ້າ. ໂອ້ຍ ມື້ອື່ນແທ້ໆ ຂາກະເຢກະຢາມາໃຫ້ກິນຢູ່ກິນນີ້. ໂອ້ຍ ອັນນີ້ກໍກິນເບິດບໍ່ຢາ ໂອ້ຍ ມັນລົງໃນຂີ້ຕົມແມ່. ຊື້ເອົານຳສ່ຽວ ສ່ຽວປັນໃຫ້ ມື້ອື່ນເຮົາກໍໄປຮ້ອງເພງມາໃຊ້. ກູລະປວດ ກູນະບໍ່ໄດ້ຢາກ ກູນະປວດ. ໂອ້ຍ ບໍ່ໄດ້ຢາກດອກ ຫາກປວດ ປວດນຳປູນຳປາ. ປວດນຳປູນຳປາອ່ອນນະ. ໂອ້ຍ ມາຫາປົ່ນປາ ເມື່ອວານນີ້ກໍຊື້ປາກົດໃນຕະຫຼາດ ເມື່ອວານນີ້ຊິມາເຮັດປົ່ນ. ໄປຈອບເບິ່ງອີກເຮີ້ຍ ມັນກະຊິເບິດແຫຼະແມ່ ມັນກະຊິເບິດແຫຼະແມ່ເອີຍ. ອ້າວ ມັນໜອງໃຫຍ່ເນາະ ເທິງມັນຂີ້ຕົມ. ມັນຂີ້ຕົມ ມັນລະລົງຂີ້ຕົມເນາະ. ໄປ ເຮົາກະຊິເອົາເມືອປີ້ງພີ່ນ້ອງເອີຍ ບາດນີ້. ໃຫ້ລູກ ເຮົາຊິມາເອົາໝາກນ້ຳ ເຮົາໄດ້ປາແລ້ວພີ່ນ້ອງ ມື້ນີ້ແມ່ລຸງໃຫ້ບັກຫຼາຍໜຶ່ງ. ເອົາໜ່ວຍໃດແມ່? ແມ່ເອົາໜ່ວຍໃຫຍ່ນີ້ແມ່. ຊິເອົາໄປໜຶ້ງນີ້ ມາ ແມ່ໃຫຍ່ຕັດກໍໄດ້ ຕັດໃຫ້ແດ່ໜ່ວຍໜຶ່ງ. ເຮົາຊິໝາກນ້ຳ ໝາກນ້ຳໜ້າບ້ານຄຸນແມ່. ໜຶ່ງ ສອງ ສາມ ໂອ້ຍ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເປັນ 10 ພີ່ນ້ອງເອີຍ ເບິ່ງແດ່ ເບິ່ງຊິ ເບິ່ງຊິ ແມ່ ຫັນໜ້າມາດູ ເຮົາຊິອັນແຄບເອົາອັນ ພີ່ນ້ອງເອີຍ ມາເດີ ໜຶ້ງກິນນຳກັນນະຈ້າ. ຊິແຄບຮູບໄວ້ ເອີ ມັນໃຫຍ່ນະ ໄວ້ເຮັດແນວລູກ. ປ້າ ດົກຂະໜາດແມ່ເອີຍ. ບາດນີ້ມັນເຕັມທີ່ແລ້ວແມ່ເອີຍ ບາດນີ້ນະ ໝາກຍຳຍຸຍຳຍ່າງຢູ່. ໂອ້ຍ ເອົາໝາກໜຶ່ງກໍພໍ ຂະໜາດປັນພີ່ປັນນ້ອງກິນໄດ້ນີ້ ເບິດທີ່ ຍັງບໍ່ທັນໄດ້ຂາຍຈັກໝາກດອກ. ໜຶ່ງ ສອງ ອັນຢືນ ເອົ້າ ເໝັນ ເໝັນໝາກນ້ຳເພິ່ນວ່າແມ່ ມັນຂິວ ນີ້ນະ ລູກນ້ອຍມັນນະ ແມ່ ສາມໝາກ. ເອົາໝາກຖົ່ວໄປໃຫ້ແມ່ລຸງຕຳນະ. ນີ້ນະ ຂ້າງເຮືອນນີ້ເດ້ ພີ່ນ້ອງເອີຍ. ໝາກນ້ຳກໍໄດ້ ໄປ ເຮົາຊິໄປເຮັດກິນກັນບັດນີ້. ຊື້ປາກົດມາແຕ່ຕະຫຼາດ ຕະຫຼາດມື້ວານນີ້ ຊິມາປົ່ນກິນມື້ນີ້. ວ້າວ ອ່ອນພໍດີກິນ. ນ້ຳຊະກ່ອນ. ຈະທຳເມນູໜຶ້ງ ໜຶ້ງໝາກນ້ຳ. ໜຶ້ງ ແລ້ວກໍ ນີ້ກໍຊິເຮັດເມນູປົ່ນປາ ປົ່ນປາ ປົ່ນປາດາ ປາ ຈະເປັນປາກົດແບບນີ້ພີ່ນ້ອງເອີຍ. ປາແມ່ນ້ຳຂອງບ້ານເຮົາ ສີ່ໂຕ 50,000 ກີບ. ແຕ່ມັນກໍອ້ວນກໍໃຫຍ່ຢູ່ເນາະ. ດຽວຊິເຮັດເມນູປົ່ນ. ຕອນນີ້ກຳລັງຕຽມຜັກຊະກ່ອນ ຕຽມຜັກຫອມ. ມື້ນີ້ເຮົາໄດ້ ອ້າຍບາງເພິ່ນໄດ້ຜັກອັນນັ້ນມາໃຫ້ພີ່ນ້ອງ. ເຮົາຈະມີຜັກຊີ ຜັກເຮົາມື້ນີ້ ໂອ້ຍ ເໝາະແກ່ການກິນປົ່ນເນາະ. ມັນກໍແມ່ນປົ່ນກຸ້ງເນາະ ແມ່ນໄດ້ປົ່ນກຸ້ງກໍຊິເລີດນະ. ນີ້ ຜັກກະເດົາພີ່ນ້ອງ ຄືບໍ່ເຫັນງາມ ຄືຈັ່ງວ່າງາມໆ ບັດໃນກ້ອງຄືບໍ່ງາມ ຖ້າທັນໄດ້ລວກນະພີ່ນ້ອງ. ມື້ນີ້ດອກມັນນະ ນີ້ດອກ ນີ້ຜັກຊາ ກັບໃບອ່ອນ ແຕ່ວ່າເຮົາຕ້ອງໄປລວກ ໄປລວກຊະກ່ອນ. ອ້າຍບາງເພິ່ນເກັບມາໃຫ້ແຕ່ນາ ຢູ່ນາເຮົາມີເບິດສູ່ຜັກພີ່ນ້ອງເອີຍ ຜັກຊີ ຜັກຫອມປ້ອມ ສະຫຼັດພ້ອມ. ປາກົດພີ່ນ້ອງເອີຍ ກິນກັບຜັກ. ໂອ້ຍ ເຮັດກິນຕິ ນ້ອງດາວມາ. ກິນເບຍແລ້ວຂີ້ຄ້ານ ຢາກກິນຄັນແນວນະ. ນີ້ຜັກຂອງເຮົາກໍມີເມັດກະຖິນ ມີກະຖິນແກ່ພ້ອມ ແຕ່ມັນຍັງຊິເກີດອັນເພຍນີ້ ເຮົາກໍລ້າງເອົາ. ເອົາແມ່ ຜັກສະຫຼອກສະຫຼັດນີ້ເດ້ ຜັກສະຫຼັດເອື້ອຍປູກໃນນານັ້ນໄດ໋ ລ້າງແລ້ວລຽບຮ້ອຍ. ຕຳບັກຫຸ່ງເດ້ເນາະ ນ້ອງດາວມາ ຊິປົ່ນປາຄືກັນເພິ່ນວ່າ ຊິເອົາໝາກນ້ຳມາ ຜັກກະເດົາກໍໜ້ອຍໜຶ່ງ ອ້າຍເອົາມາ ກິນກະແບ່ງເອົາ. ນະ ຢູ່ ຕຳບັກຫຸ່ງລະອຶດໆ ແທ້ ໝາກຖົ່ວ ໝາກເຂືອນະ ເອົາມາກິນມາຕຳແດ່. ມີຢູ່ ເອື້ອຍປັ່ນໝູ່ເບິດແລ້ວ ໃຫ້ນາງຈິວກໍສອງກຳ. ອີພໍ່ບໍ່ເກັບນະ ອີພໍ່ເກັບຂຶ້ນມາບໍ່? ກຳໜຶ່ງ ກຳລັງຕົ້ມປາ ມາກ່ອນຈ້າ ໃຫ້ນາງຈິວສອງ ເອົາຄົງສອງ ອານາສອງ ຜູ້ລະສອງກຳ ສອງກຳ ແມ່ລຸງແດ່. ກິນບໍ່ເບິດແລ້ວກໍເອົາມາແດງໃຫ້ແມ່. ຂະໜົມ ແມ່ນະຊິອ້ວນຍ້ອນອັນຂະໜົມລູກ. ເບິດມື້ກິນຂະໜົມ. ປາຫຍັງເຈົ້າຊິອັນນັ້ນນະ? ປົ່ນປາຫຍັງ? ປາກົດ. ໃກ້ຊິສຸກແລ້ວທຸກຄົນເອີຍ. ນີ້ ປາສາວສຸມິນຕັດພາບມາສຸກເປັນທີ່ຮຽບຮ້ອຍເດີພີ່ນ້ອງ ສາມ ສີ່ຕົວ ສີ່ຕົວ ໃສ່ໝາກເລັ່ນລົງໄປເລີຍ. ກິນແບບປົ່ນເອົາມື້ນີ້ ປົ່ນແລ້ວເຮົາກໍຊິກິນກັບຜັກກັບຫຍັງໄດ້ຫັ້ນນະທຸກຄົນ ແຊບ. ແຕ່ວ່າແມ່ລາວມັກແບບຈູບກ້າງຈູບຫຍັງມັນ. ສາວສຸນີກໍຊິເອົາແຕ່ເນື້ອມັນໃສ່ ເອົາເນື້ອມັນໃສ່ ກິນມັນ ກ້າງມັນນີ້ຊິໃສ່ຖ້ວຍເລີຍ ແບບວ່າເຮົາກໍບໍ່ຕ້ອງເອົາອອກຄັກ ໃຫ້ມັນມີຊີ້ນມີເນື້ອຕິດນຳ ໃຫ້ແມ່ໃຫຍ່ຈູບ ລາວມັກກິນແບບນັ້ນ. ປາສີ່ໂຕ ເຮົາຕ້ອງເອົາເນື້ອມັນນຳ ເອົາເນື້ອສັນມາ ກິນກັບຜັກກັບຫຍັງ ຊິພາແມ່ໃຫຍ່ກິນ ກິນແຕ່ຊຸມລາວ ລາວກໍກິນເຂົ້າບໍ່ແຊບ ເຮົາຕ້ອງກິນເຂົ້າຢູ່ພີ້ ຢູ່ກິນເຂົ້ານຳຈັ່ງຊິເມືອ. ຈ້າ ໃຄແນ່ ແຕ່ລາວກິນເຂົ້າແຊບແນ່ແລ້ວ ອີ່ແມ່ນະ. ປາກົດກໍຍັງມີກ້າງເນາະພີ່ນ້ອງເອີຍ. ລະຫວ່າງເອິກມັນນີ້ມີກ້າງ ກະດູກຊ່ວງອັນ ໂອ້ ຕ້ອງໄດ້ເອົາໄວ້ໃຫ້ນ້ອງຕາວັນອີກໂຕໜຶ່ງ ລືມ ເກືອບເດ້ ເອົາໄວ້ໂຕໜຶ່ງ ເອົາຄືນໄປ ເພາະວ່ານ້ອງຕາວັນຈະມັກກິນເປັນໂຕແບບນີ້. ຮຽບຮ້ອຍ ໜຶ້ງໝາກນ້ຳເຮົາສຸກແລ້ວ ໂອ້ໂຫ ຂາວງາມເດີ ສາວສຸກນີ້ໜຶ້ງເປັນຕາແຊບບໍ່? ວ້າວ ໝອກ ໝອກຄວັນ ແຊບທຸກຄົນເອີຍ ເຄິ່ງໜຶ່ງໃຫ້ນ້ອງດາວ. ອັນນີ້ຄືລວກຜັກກະເດົາ ບາດນີ້ລວກຜັກກະເດົາ ກິນກັບປົ່ນກົບປົ່ນຂຽດກະແຊບເນາະພີ່ນ້ອງ ກິນກັບລາບ ລາບຊີ້ນ ລາບຫຍັງ ກຳລັງລວກຜັກກະເດົາ ໃຫ້ບາງເພິ່ນຕ່ອຍມາໃຫ້ແຕ່ນາ ຢູ່ຫົນທາງ ທາງເມືອນາເຮົາຫັ້ນແຫຼະ. ນີ້ ລວກຜັກກະເດົານີ້ ຄັນລວກພໍໝາດໆ ແລ້ວມັນຊິຂົມແຮງ ຄັນເຮົາລວກສຸກແດ່ກະຊິບໍ່ຂົມປານໃດ. ເຮົາຕ້ອງລວກອີກສາກ່ອນ ລວກແລ້ວ ແລ້ວກະໄປແຊ່ນ້ຳ ແຊ່ນ້ຳເຢັນ. ນ້ອຍ ອູປານ້ອຍ ອູປາຊິວ ໂອ້ຍ ມື້ນີ້ພີ່ນ້ອງ ອູປານ້ອຍ ອູປາຊິວ ກະຈະມີໂຕອັນຫຍັງເກາະ ໂຕໜຽວແດ່ ເຂົາເຈົ້າຈູບໜອງ ຈູບໜອງແຫຼະ ແມ່ເປີ້ນເພິ່ນໄປຫາພີ່ນ້ອງເອີຍ ສາວສຸນີກໍເລີຍໄດ້ກິນນຳເພິ່ນ. ນີ້ ໂອ້ ແລ້ວລຽບຮ້ອຍ ມາ ເຮົາຊິຕັກໃສ່ຖ້ວຍບາດນີ້ ໄປໃຫ້ແມ່ແກ້ວກິນ ແລະ ສ່ວນນີ້ກໍຈະເປັນ ສາວສຸນີຊິຄັ້ນສົມຜັກ ພີ່ນ້ອງ ກຳລັງແຊ່ໄວ້ ຫຍັງເກາະ ເຂົາເອີ້ນວ່າ ເອົາເກືອໃສ່ໃຫ້ມັນເປັນບຸບນຸ້ມໆ ເວລາເຮົາຄັ້ນມັນກໍຈະໄດ້ບໍ່ແຕກບໍ່ໝຸ່ນ. ແລ້ວແຫຼະພີ່ນ້ອງ ກັບເຂົ້າແລງເຮົາ ນີ້ ລວກຜັກກະເດົາ ລວກຜັກກະເດົາ ມັນກຳລັງຈູມ ໜຶ້ງໝາກນ້ຳ ສວດຈຸ່ມພຸ່ມ ລວກຜັກກະເດົາ ໜຶ້ງໝາກນ້ຳ ອັນນີ້ ຖືກແຂ້ວຜູ້ເຖົ້າຄັກ ແມ່ ຈົນເປື່ອຍ ລວກຜັກກະເດົາ ນີ້ຕົ້ມປາ ເປັນໂຕນຳ ໄຂ່ພ້ອມ ນີ້ເປັນປົ່ນພີ່ນ້ອງ ປົ່ນແຊບໆ ກິນກັບຜັກ ຄຶດຢາກໄປແບບນີ້ ກິນຜັກກິນຫຍັງນະພີ່ນ້ອງ ຜັກນະພໍດີເຕັມກະໂຕກ. ມາເດີ ບາດນີ້ພີ່ນ້ອງເອີຍ ໄດ້ເວລາກິນແລ້ວ ຜັກຊີ ວ້າວ ແຊບບໍ່ລູກ? ອີ່ປ້າຕົ້ມປາໃຫ້ພ້ອມ ເປັນ